ໃນວັນທີ 24 ກໍລະກົດ 2026 ກະຊວງການເງິນໄດ້ຈັດກອງປະຊຸມປະກາດການຈັດຕັ້ງ ແລະ ສັບຊ້ອນພະນັກງານນຳພາຄຸ້ມຄອງລະດັບສູງ ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ສັນຕິພາບ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ມີບັນດາຄະນະບໍລິຫານງານພັກກະຊວງ ພ້ອມດ້ວຍສະມາຊິກພັກ ແລະ ພະນັກງານຫຼັກແຫຼ່ງອ້ອມຂ້າງກະຊວງການເງິນເຂົ້າຮ່ວມ. ໃນກອງປະຊຸມ, ຕາງໜ້າຄະນະຈັດຕັ້ງສູນກາງພັກ ແລະ ຫົວໜ້າກົມຈັດຕັ້ງ ໄດ້ຂຶ້ນຜ່ານເອກະສານມະຕິຕົກລົງຂອງຄະນະເລຂາທິການສູນກາງພັກ, ດຳລັດຂອງນາຍົກລັດຖະມົນຕີ ແລະ ຂໍ້ຕົກລົງຂອງຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ດັ່ງນີ້. ແຕ່ງຕັ້ງການນຳລະດັບສູງດັ່ງນີ້. ແຕ່ງຕັ້ງທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ເປັນປະທານຄະນະກຳມະການຮ່ວມມືລາວ-ຫວຽດນາມ ແລະ ເປັນປະທານຄະນະກຳມະການຮ່ວມມືລາວ-ຈີນ. ແຕ່ງຕັ້ງທ່ານ ສຸລິວັດ ສຸວັນນະຈູມຄຳ ຮອງລັດຖະມົນຕີກະຊວງການເງິນ ເປັນຮອງປະທານຄະນະກຳມະການຮ່ວມມືລາວ-ຫວຽດນາມ. ແຕ່ງຕັ້ງທ່ານນາງ ເພັດສະໝອນ ສອນ ເປັນຮອງລັດຖະມົນຕີກະຊວງການເງິນ. ແຕ່ງຕັ້ງທ່ານ ສິດທິລົດ ລາຊະພົນ ເປັນຄະນະປະຈຳພັກກະຊວງ ແລະ ເປັນຮອງລັດຖະມົນຕີກະຊວງການເງິນ. ແຕ່ງຕັ້ງຍົກຍ້າຍ ແລະ ສັບຊ້ອນພະນັກງານນຳພາຄຸ້ມຄອງ ດັ່ງນີ້. ບົ່ງຕົວແຕ່ງຕັ້ງສະຫາຍ ພູສະຫວັນ ຈັນທະສົມບັດ ເປັນກຳມະການຄະນະບໍລິຫານງານພັກກະຊວງ, ຮອງເລຂາໜ່ວຍພັກຮາກຖານ, ຮອງຫົວໜ້າກົມສະຖິຕິເສດຖະກິດ ແລະ ສັງຄົມ. ແຕ່ງຕັ້ງຍົກຍ້າຍທ່ານນາງ ສະນິກາ ຈັນທະລາວົງ ເປັນຮອງຫົວໜ້າກົມສະຖິຕິສິ່ງແວດລ້ອມ ແລະ ຄວາມໝັ້ນຄົງ, ພ້ອມທັງຖືກບົ່ງຕົວແຕ່ງຕັ້ງເປັນຮອງເລຂາໜ່ວຍພັກ. ແຕ່ງຕັ້ງທ່ານນາງ ສີສະຫວັນ ດີດາລາວົງ ເປັນຮັກສາການຫົວໜ້າກົມນະໂຍບາຍເສດຖະກິດ ແລະ ການເງິນ. ທ່ານ ດວງໃຈ ແກ້ວມີໄຊ ຍົກຍ້າຍມາເປັນຮອງຫົວໜ້າກົມຄຸ້ມຄອງໜີ້ສິນສາທາລະນະ. ໂອກາດນີ້ ສະຫາຍ ສັນຕິພາບ ພົມວິຫານ ໄດ້ມີຄຳເຫັນຕໍ່ການປະກາດການຈັດຕັ້ງ ແລະ ສັບຊ້ອນພະນັກງານໃນຄັ້ງນີ້ວ່າ ເປັນການປັບປຸງກົນໄກການບໍລິຫານງານພາຍໃນກະຊວງການເງິນໃຫ້ມີຄວາມເຂັ້ມແຂງ, ສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານໃນໄລຍະໃໝ່ ເພື່ອເພີ່ມປະສິດທິພາບໃນການຄຸ້ມຄອງວຽກງານການເງິນງົບປະມານຂອງຊາດ ໃຫ້ມີຄວາມເຂັ້ມແຂງຍິ່ງໆຂຶ້ນ, ພ້ອມທັງເນັ້ນໜັກແຕ່ລະສະຫາຍໃຫ້ເອົາໃຈໃສ່ໃນວຽກງານການເມືອງແນວຄິດໃນຖັນແຖວພະນັກງານ, ຖືເອົາວຽກງານການຫັນເປັນທັນສະໄໝຂອງຂະແໜງການເງິນເປັນບຸລິມະສິດ ຕາມທິດທາງແຜນນະໂຍບາຍລວມຂອງກົມການເມືອງສູນກາງພັກ, ເຮັດໃຫ້ຂະແໜງການເງິນມີຄວາມໜັກແໜ້ນເຂັ້ມແຂງຂຶ້ນເປັນກ້າວໆ.